ມາເບິ່ງພິທີເປີດທົດລອງບັດທີ່ຕ້ອງຕື່ມເງິນເຂົ້າກ່ອນ ແລ້ວຈຶ່ງນຳໃຊ້ໄດ້ ຫຼື ເອີ້ນວ່າ ວີຊາພຣີເພດ ແລະ ພັດທະນາ ວີຊາເພ ເພື່ອການຊຳລະເງິນດິຈິຕອນໃນລາວ ແລະ ສາກົນ, ເຊິ່ງເປັນຊ່ອງທາງໃຫ້ປະຊາຊົນເຂົ້າເຖິງການບໍລິການລະດັບໂລກ. ການທົດລອງຄັ້ງນີ້ແມ່ນການຮ່ວມມືລະຫວ່າງບໍລິສັດ ລາວໂມບາຍມັນນີ ຈຳກັດຜູ້ດຽວ ຫຼື ເອັມມັນນີເອັກ ຮ່ວມມືກັບວີຊາ, ເຊິ່ງຈັດຂຶ້ນໃນວັນທີ 2 ເມສາ 2026 ທີ່ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມມີທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ສຸພົນ ຈັນທະວິໄຊ ຜູ້ອຳນວຍການໃຫຍ່ຂອງກຸ່ມບໍລິສັດລາວໂທລະຄົມ ພ້ອມດ້ວຍຄະນະຜູ້ບໍລິຫານ ແລະ ຄູ່ຮ່ວມທຸລະກິດ. ບໍລິສັດລາວໂມບາຍມັນນີ ຈຳກັດຜູ້ດຽວ ເປັນຜູ້ໃຫ້ບໍລິການອີວໍເລັດຊັ້ນນຳໃນລາວ ໄດ້ປະກາດເປີດຕົວ ເປີດການທົດລອງນຳໃຊ້ບັດທີ່ຕ້ອງຕື່ມເງິນເຂົ້າກ່ອນແລ້ວຈຶ່ງນຳໃຊ້ ຫຼື ເອັມມັນນີເອັກ ວີຊາພຣີເພດຄາດ ພ້ອມກັບພັດທະນາວີຊາເພເຂົ້າໃນແອັບ ໂດຍຮ່ວມມືກັບວີຊາ, ໂດຍມີທະນາຄານຮ່ວມພັດທະນາລາວມະຫາຊົນເປັນຜູ້ຮອງຮັບ. ການຮ່ວມມືໃນຄັ້ງນີ້ມີເປົ້າໝາຍເພື່ອເລັ່ງການນຳໃຊ້ການຊຳລະເງິນດິຈິຕອນ ແລະ ສະໜັບສະໜູນການປ່ຽນຜ່ານຂອງລາວໄປສູ່ສັງຄົມບໍ່ໃຊ້ເງິນສົດ, ໂດຍການຕື່ມເງິນເຂົ້າກ່ອນແລ້ວຈຶ່ງນຳໃຊ້ ແມ່ນວິທີການຊຳລະເງິນດິຈິຕອນແບບຄົບວົງຈອນ. ຜູ້ໃຊ້ສາມາດສ້າງ ແລະ ໃຊ້ບັດໄດ້ທັນທີໃນແອັບ ໂດຍບໍ່ຈຳເປັນຕ້ອງມີບັດຈິງ ແລະ ສາມາດໃຊ້ງານໄດ້ທົ່ວໂລກ. ນອກຈາກນີ້ຍັງໄດ້ສຶກສາຄວາມເປັນໄປໄດ້ໃນການພັດທະນາວີຊາເພ ເຮັດໃຫ້ການຊຳລະເງິນວ່ອງໄວ ແລະ ສະດວກຫຼາຍຂຶ້ນ ເຊັ່ນ ສະແກນຄິວອາເພື່ອຈ່າຍ, ແຕະເພື່ອຈ່າຍ ແລະ ຈ່າຍອອນລາຍ. ທັງນີ້ກໍເພື່ອຊ່ວຍໃຫ້ປະຊາຊົນລາວເຂົ້າເຖິງບໍລິການທາງດ້ານການເງິນລະດັບໂລກທີ່ປອດໄພ, ທັນສະໄໝ ແລະ ຫຼຸດຜ່ອນການໃຊ້ເງິນສົດ.